ຂໍສະບາຍດີເນາະ. ມື້ນີ້ຂ້າພະເຈົ້າຈະມາແນະນຳການນຳໃຊ້ໂປຣແກຣມຂອງ Expansion Manager ເນາະ ທີ່ເປັນໂປຣແກຣມທີ່ສ້າງສຽງແຊມອີກ ໃສ່ກັບລຸ້ນໃຫຍ່ກວ່າເກົ່າອີກເນາະ ທີ່ໃຫຍ່ກວ່າ ເວົ້າງ່າຍໆກໍເປັນລຸ້ນໃໝ່ທີ່ອອກມາຫຼັງຈາກມີພວກ 950 ກັບ 750 ຫັ້ນເນາະ. ກໍຄືຕໍ່ມາກໍມີພວກ 670 ຫາພວກ SX 900 ນີ້ເນາະ ມັນອອກມາໃໝ່ ແລ້ວເຮົາກໍ ມັນຕ້ອງໄດ້ມີໂປຣແກຣມອີກຕົວໜຶ່ງເນາະ ສະເພາະເພື່ອສ້າງສຽງແຊມຂອງ ເອົາມາໃສ່ກັບເຄື່ອງຈຳພວກນີ້ເນາະ. ເຮົາມາເບິ່ງກັນເລີຍເນາະ. ໂປຣແກຣມນີ້ເນາະ ມັນຈະເປັນຊື່ Voice Expansion ເນາະ ເຮົາຈະເປີດຂຶ້ນມາເລີຍເນາະ. ອັນນີ້ຂ້າພະເຈົ້າເປີດຂຶ້ນມາແລ້ວເນາະ ເປີດຂຶ້ນມາປຶບ ມັນຈະເປັນໜ້າຕາຈັ່ງຊີ້ເນາະ. ອັນນີ້ເປັນໂຕທີ່ເຮົາເຊບໄຟລ໌ instrument ຈາກເຄື່ອງຄີບອດອອກມາເນາະ ເຮົາຊິເອົາມາແອັດ ເຮົາຊິເອົາມາເຂົ້າໃນໂປຣແກຣມເຮົານີ້ກ່ອນເນາະ. ຕົວຢ່າງຄືພວກ 670 770 775 ເນາະ 970 ແລ້ວກໍ 975 SX 700 ແລ້ວກໍ SX 900 ຄືພວກນີ້ເນາະ ເຮົາຕ້ອງໄດ້ໄປເຊບມາກ່ອນເນາະ ເອົາໄປເຊບຈາກເຄື່ອງຄີບອດມາກ່ອນ. ຫຼັງຈາກນັ້ນເຮົາກໍຕ້ອງກົດ import instrument ມັນເນາະ ຄືຕົວນີ້ເນາະ ຈະມີເປັນໄຟລ໌ຕົວນີ້ຂຶ້ນມາເນາະ instrument info.n27 ນີ້ເນາະ ມັນຈະມີຈຳພວກນີ້ຂຶ້ນມາເນາະ. ເຮົາເອົາພວກນີ້ແມ່ນເອົາມາຈາກຄີບອດໂດຍຕົງເລີຍເນາະ ເຮົາໄປເຊບເອົາມາຈາກຄີບອດໂດຍຕົງ ຄືພວກນີ້ເນາະ. ຫຼັງຈາກເຮົາໄດ້ແລ້ວເນາະ ເຮົາກໍກົດແອັດເຂົ້າມາກັບ ສົມມຸດວ່າຊິເອົາຕົວ SX 900 ເນາະ ເຮົາກໍກົດໃສ່ແລ້ວກໍ open ມັນ ແລ້ວມັນກໍຊິເຂົ້າມານີ້ໃຫ້ເຮົາໂດຍອັດຕະໂນມັດເນາະ. ຫຼັງຈາກນັ້ນແລ້ວເນາະ ເຮົາກໍ ອັນນີ້ເປັນສຽງໄຟລ໌ຊຸດແຊມທີ່ຂ້າພະເຈົ້າມີແລ້ວເນາະ ອັນນີ້ແມ່ນເຮັດມາແລ້ວເນາະ ທີ່ເຮັດຈາກໄຟລ໌ 950 ໄຟລ໌ເຢັບມາເນາະ ແລ້ວເຮົາກໍມາໂຫຼດເຂົ້ານີ້ ແລ້ວເຮົາກໍ export ຫຼືວ່າເອົາອອກໄປເປັນໄຟລ໌ PPF ເນາະ ເພື່ອຈະໄປໃສ່ພວກລະບົບ ພວກອັນລຸ້ນໃໝ່ເນາະ ຄືພວກ 670 ຫາພວກ SX 900 ນີ້ເນາະ ເຮົາຕ້ອງ export ມັນໄປເນາະ. ຄືຕົວຢ່າງເນາະ ຂ້າພະເຈົ້າຈະ export ມັນສັ້ນໆໃຫ້ເນາະ ເບິ່ງເນາະ ແບບຕົວນີ້ເປັນຕົວຢ່າງໃຫ້ເບິ່ງຄ່າວໆເນາະ. ສົມມຸດຕົວຢ່າງຈະ export ອອກໄປຂອງ 670 ເຮົາກໍຕ້ອງຄລິກຕົວນີ້ກ່ອນເນາະ ຄລິກ 670 ນີ້ກ່ອນ 670 ເນາະ ຖ້າໃຫ້ມັນໂຫຼດ ອັນນີ້ ຖ້າເຮົາບໍ່ເອົາມັນ ເຮົາຕ້ອງຕິກມັນອອກກ່ອນເນາະ ເຮົາຕິກມັນອອກໝົດກ່ອນ ພວກນີ້ ເພາະວ່າມັນຈະ ເຮົາຈັ່ງຊິເຫັນຄວາມຈຳຂອງມັນ ຂອງເຄື່ອງເນາະ ຄວາມຈຳຂອງເຄື່ອງກໍຄື 30 ເມັກ. ພວກນີ້ມັນ ເຮົາຕ້ອງຕິກໆອອກກ່ອນເນາະ ເພື່ອເຮົາຊິມາເລືອກ ເຮົາຊິເຫັນເນາະ. ຕົວຢ່າງເນາະ ອັນນີ້ຕິກອອກໝົດແລ້ວເນາະ ເຮົາຊິມາເລືອກ ລໍໃຫ້ມັນສຸດກ່ອນເນາະ ລໍໃຫ້ມັນໂຫຼດສຸດຕົວນີ້ກ່ອນ. ສຸດແລ້ວເນາະ ຕົວນີ້ມັນຈະມີຢູ່ ຄວາມຈຸຂອງມັນນີ້ຈະມີຢູ່ 30 ເມັກເນາະ ເທົ່ານັ້ນເນາະ ປະມານນີ້ເນາະ. ເຮົາຊິລອງເບິ່ງເນາະ ສົມມຸດຊິເອົາຊຸດກອງເບິ່ງເນາະ ນີ້ ສາມ ມັນຍັງຕົວໃດບໍ່ທັນອອກ ຈະ ອໍ ຍັງມີເນາະ ບໍ່ທັນອອກເນາະ ເອົາຕົວນີ້ອອກກ່ອນເນາະ ເອົາອອກກ່ອນເນາະ. ມັນຊິມີວ່າງເປົ່າ ໃຫ້ມັນເປັນວ່າງເປົ່າອັນນີ້ເນາະ ປົກກະຕິມັນຊິເປັນເສັ້ນສີຂຽວ ຖ້າວ່າມັນເກີນໄປມັນຊິເປັນເສັ້ນສີແດງເນາະ. ອັນນີ້ຄວາມຈຸຂອງມັນມີແຕ່ແຄ່ 30 ເມັກເນາະ ເຮົາກົດເຂົ້າໄປ ເລືອກເຂົ້າໄປ ນີ້ ຖືວ່າໃຊ້ໄປເຈັດແລ້ວເນາະ ເປັນ 17 ເນາະ. ອັນນີ້ສະເພາະກອງ ແລ້ວເຮົາກໍມາເລືອກສຽງ ສຽງເມໂລດີມັນເຂົ້າໄປເນາະ ຄືຈຳພວກນີ້ເນາະ. ເຮົາກໍເລືອກເຂົ້າໄປເນາະ ໃຫ້ມັນເຕັມນີ້ 28 ຖືວ່າຢາກສູງສຸດລະເນາະ 28. ບັດນີ້ເຮົາກໍກົດເຊບມັນອອກເນາະ ກົດປັບ ກໍເຊບອອກໄປເລີຍເນາະ. ນີ້ມັນຈະຖ້າຕົວນີ້ບໍ່ກ່ຽວເນາະ ກົດເລີຍ. ລໍຖ້າເພິ່ນ ລໍຖ້າໂປຣແກຣມມັນຈະເອັກພອດອອກໄປເນາະ ຈະເປັນໄຟລ໌ PPI ເນາະ. ນີ້ ໂອເຄ ລຽບຮ້ອຍເນາະ. ມາເບິ່ງຢູ່ໜ້າຈໍນີ້ ເຮົາຈະເຫັນຕົວນີ້ເນາະ ເປັນໄຟລ໌ PPI ແລ້ວເນາະ ສາມາດເອົາໄປສົ່ງ ເອົາໄປລົງກັບເຄື່ອງ 670 ໄດ້ເລີຍທັນທີເນາະ. ອັນນີ້ເປັນການເອັກພອດສຽງແຊມຈາກໂປຣແກຣມ Yamaha Expansion Manager ເນາະ. ອັນນີ້ແມ່ນແນະນຳໂດຍພື້ນຖານເພື່ອໃຫ້ມືໃໝ່ເຮົາໄດ້ສຶກສາໄປກ່ອນເນາະ ຄ່າວໆ ເພື່ອຈະກ້າວໄປອີກໃນບາດກ້າວຕອນ ຂັ້ນຕອນຜ່ານໄປອີກຂັ້ນຕອນໜຶ່ງເນາະ ຄືພວກການສ້າງສຽງ ພວກຈຳພວກນີ້ເນາະ ພວກສຽງກອງ ສຽງຫຍັງ ກັບພວກລະບົບຟັງຊັນມັນທາງນີ້ເນາະ ເຮົາຊິປັບຈັ່ງໃດ ເຮັດຈັ່ງໃດເນາະ ມັນຊິມີຢູ່ນີ້ຫຼາຍໆເນາະ. ອັນນີ້ຈັ່ງຊິສອນອີກຕໍ່ໄປເນາະ. ສະເພາະຄລິບນີ້ກະຂໍຈົບພຽງເທົ່ານີ້ກ່ອນເນາະ.